ຂ່າວທີ່ມາແຮງໃນປັດຈຸບັນ ແລະ ກໍຕ້ອງໃຫ້ຄວາມສົນໃຈ ກໍຄືວ່າເຈົ້າໜ້າທີ່ຕຳຫຼວດຂອງຫວຽດນາມ ໄດ້ບຸກຈັບຂະບວນການປອມແປງສິນຄ້າແບຣນດັງຂອງສິງກະໂປ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຢ່າງທີ່ເຮົາໄດ້ກ່າວໄປຂ້າງຕົ້ນ ທີ່ວ່າມີເຈົ້າໜ້າທີ່ຕຳຫຼວດຂອງຫວຽດນາມ ໄດ້ບຸກຈັບຂະບວນການປອມແປງສິນຄ້າແບຣນດັງຂອງສິງກະໂປ. ເຊິ່ງວ່າຂ່າວໂຕນີ້ກຳລັງມາແຮງ ແລະ ຫຼາຍໆຄົນກໍຕ້ອງໃຫ້ຄວາມສົນໃຈ ແລະ ເຮົາກໍເອົາມາຈາກເພຈ vietnamnet.vn ລາຍງານເມື່ອວັນທີ 1 ເດືອນ 7 2025. ເຈົ້າໜ້າທີ່ຕຳຫຼວດຂອງຫວຽດນາມໄດ້ບຸກຈັບຂະບວນການປອມແປງສິນຄ້າແບຣນດັງຂອງສິງກະໂປ ປະເພດນ້ຳຫອມລະເຫີຍບໍ່ຕ່ຳກວ່າ 70,000 ຂວດ. ເຊິ່ງວ່າເຈົ້າໜ້າທີ່ຕຳຫຼວດນະຄອນໂຮຈິມິນຂອງຫວຽດນາມໄດ້ບຸກຈັບ ແລະ ຄວບຄຸມຕົວທ້າວ ໂວ ແທງຕຳ ເປັນເຈົ້າຂອງບໍລິສັດ ແທງທຸຍ ຄອສເມຕິກ ຈຳກັດ ຫຼື ເອີ້ນວ່າ ບໍລິສັດແທງທຸຍ ແລະ ນາງ ໂງ ແອງຮອງ ເຈົ້າຂອງບໍລິສັດ ມິງເຈິນ ຄອສເມຕິກ ເຊິ່ງເປັນພັນລະຍາຂອງທ້າວ ໂວ ແທງຕຳ ແລະ ມີຜູ້ຮ່ວມຕ້ອງຫາອີກ 17 ຄົນເນາະ, ກໍຄືວ່າມີຜູ້ຕ້ອງຫາອີກ 17 ຄົນ ເຊິ່ງເປັນທີມ ເປັນພະນັກງານທີ່ເຮັດວຽກໃນໂຮງງານ ແລະ ເຈົ້າໜ້າທີ່ຕຳຫຼວດກໍໄດ້ກັກໂຕໄວ້ທັງໝົດໃນຄວາມຜິດຖານລັກລອບຜະລິດສິນຄ້າປອມ, ຢາປອມທີ່ວ່າມີຄວາມອັນຕະລາຍສູງ, ບໍ່ຜ່ານມາດຕະຖານທາງການຂອງຫວຽດນາມ. ເຊິ່ງວ່າຂະບວນການລັກລອບຜະລິດສິນຄ້າປອມແມ່ນເລີ່ມຕົ້ນຕັ້ງແຕ່ປີ 2022 ຈົນມາຮອດປັດຈຸບັນ, ພົບວ່າສອງຜົວເມຍພັນລະຍາຊາວຫວຽດນາມນີ້ ໄດ້ລັກລອບປອມແປງ ແລະ ລັກລອບຜະລິດສິນຄ້າແບຣນດັງຫຼາຍຍີ່ຫໍ້ແລ້ວ, ເຊິ່ງທ້າວ ໂວ ແທງຕຳ ຈະເປັນຜູ້ຮັບຜິດຊອບໃນການຈັດຫາວັດຖຸດິບ ແລະ ສ່ວນປະສົມຕ່າງໆ, ສ່ວນນາງ ໂງ ແອງຮອງ ຜູ້ເປັນເມຍຈະຮັບຜິດຊອບໃນເລື່ອງປະສົມສູດ ແລະ ປັບແຕ່ງກິ່ນຈົນມີຄວາມຄ້າຍຄຽງກັບສິນຄ້າຈິງ ແລະ ໃຫ້ທີມງານທີ່ຮ່ວມຂະບວນການເປັນຜູ້ບັນຈຸລົງຂວດ, ຕິດສະຫຼາກ ແລະ ມີການຊີວຂວດ ແລະ ຕົກແຕ່ງແພັກເກດຈິງໃຫ້ມີຄວາມສົມຈິງ ເພື່ອຍາກຕໍ່ການຈຳແນກຂອງແທ້ກັບຂອງປອມ. ຫຼັງຈາກນັ້ນ ນາງ ໂງ ແອງຮອງ ຈະເປັນຜູ້ໄປຕິດຕໍ່ຫາຕົວແທນຈຳໜ່າຍສິນຄ້າປອມໃນຕະຫຼາດທົ່ວໄປ ເພື່ອລະບາຍສິນຄ້າປອມອອກຈາກໂຮງງານ, ເຊິ່ງວ່າການຂາຍສົ່ງນີ້ເນາະ ລາຄາມັນຖືກ, ເຊິ່ງວ່າກໍໄດ້ຮັບຄວາມສົນໃຈຈາກຜູ້ຈຳໜ່າຍ ແລະກະຜູ້ຂາຍຍ່ອຍຫຼາຍໆ ເພາະວ່າມັນມີຕົ້ນທຶນທີ່ຕ່ຳ ແລະກໍກຳໄລທີ່ງາມ. ຈົນວ່າມາເຖິງປັດຈຸບັນເນາະ ເຈົ້າໜ້າທີ່ຕຳຫຼວດຂອງຫວຽດນາມໄດ້ສະຫຼຸບໃຫ້ຮູ້ວ່າ ທ້າວ ໂວ ແທງຕຳ ແລະ ນາງ ໂງ ແອງຮອງ ລວມທັງພະນັກງານອີກ 17 ຄົນເນາະ ຮ່ວມກັນຜະລິດສິນຄ້າປອມມາແລ້ວເຈັດຊະນິດ, ສ່ວນໃຫຍ່ເປັນແບຣນດັງຈາກປະເທດສິງກະໂປ, ໂດຍຈຳນວນສິນຄ້າທີ່ເຈົ້າໜ້າທີ່ຍຶດໄວ້ບໍ່ຕ່ຳກວ່າ 70,000 ຂວດ, ຕີມູນຄ່າລວມໆຂອງສິນຄ້າປອມທີ່ຍຶດໄດ້ຕົກຢູ່ທີ່ 6,000 ລ້ານດົງຂອງຫວຽດນາມ. ນອກຈາກນີ້ ເຈົ້າໜ້າທີ່ຕຳຫຼວດຂອງຫວຽດນາມຍັງໄດ້ທຳການຍຶດສິນຄ້າອື່ນໆ, ນ້ຳຫອມລະເຫີຍ ຫຼືວ່າຄຣີມບຳລຸງຜິວທີ່ມີລັກສະນະບົ່ງຊີ້ວ່າເປັນຂອງປອມເຊັ່ນກັນ, ເພື່ອນຳມາເປັນຂອງກາງດຳເນີນການສືບສວນສອບສວນ ແລະ ຂະຫຍາຍຜົນຕໍ່ໄປ. ເຊິ່ງວ່າໃນປັດຈຸບັນຫຼາຍໆປະເທດໃນໂລກນີ້ກໍມີຄວາມເຂັ້ມງວດຫຼາຍກັບສິນຄ້າປອມ ຫຼືວ່າສິນຄ້າຮຽນແບບ, ເພາະວ່າມັນມີຜົນກະທົບຕໍ່ກັບຜູ້ບໍລິໂພກໂດຍກົງ, ບໍ່ວ່າຈະເປັນຄວາມອັນຕະລາຍຕໍ່ສຸຂະພາບ, ເຊິ່ງວ່າສິນຄ້າປອມຜະລິດໂດຍບໍ່ມີມາດຕະຖານຄວາມປອດໄພ ແລະ ບໍ່ຮູ້ແຫຼ່ງທີ່ມາຂອງວັດຖຸດິບ, ສິນຄ້າສ່ວນໃຫຍ່ເນາະ ບໍ່ມີປະສິດທິພາບ ແລະ ອາດມີຜົນຂ້າງຄຽງນຳມາ ແລະ ກໍບໍ່ມີການຮັບປະກັນໃນເລື່ອງຂອງຄວາມປອດໄພໃດໆເລີຍ, ອັນນີ້ສຳລັບສິນຄ້າປອມ. ແລະ ນອກຈາກຈະກະທົບຕໍ່ຜູ້ບໍລິໂພກໂດຍກົງແລ້ວ, ມັນກໍຍັງກະທົບຕໍ່ກັບທຸລະກິດ ແລະ ເສດຖະກິດ. ສິນຄ້າປອມນີ້ມັນກະທົບກັບແບຣນແທ້ເຕັມໆເລີຍ, ເຮັດໃຫ້ແບຣນແທ້ ຫຼືວ່າສິນຄ້າແທ້ນີ້ນະ ເສຍຊື່ສຽງ, ຂາດຄວາມເຊື່ອໝັ້ນ ແລະ ກະເຮັດໃຫ້ບາງຄົນເລີກໃຊ້ສິນຄ້ານັ້ນໄປເລີຍກໍເປັນໄປໄດ້. ແລະ ການທີ່ມີສິນຄ້າປອມອອກມານີ້ ອາດຈະເຮັດໃຫ້ແບຣນແທ້ນີ້ຂາດລາຍໄດ້, ເພາະວ່າສິນຄ້າປອມນີ້ມັນຖືກກວ່າ ແລະ ໄດ້ຂາຍງ່າຍກວ່າ. ແລະ ນອກຈາກທີ່ຈະມີຜົນກະທົບຕໍ່ເສດຖະກິດແລ້ວ, ມັນກໍຍັງມີຜົນກະທົບຕໍ່ສັງຄົມ ແລະ ຄວາມໝັ້ນຄົງ. ວົງການສິນຄ້າປອມສ່ວນໃຫຍ່ແມ່ນກ່ຽວກັບທຸລະກິດສີເທົາຜິດກົດໝາຍ, ການສະໜັບສະໜູນສິນຄ້າປອມອາດເປັນການສົ່ງເສີມອາຊະຍາກຳ. ນອກຈາກນັ້ນ, ມັນກໍອາດຈະເປັນການທຳລາຍຄວາມເຊື່ອໝັ້ນໃນລະບົບກົດໝາຍ, ຫາກວ່າມີຜູ້ບັງຄັບໃຊ້ກົດໝາຍເພີກເສີຍ ຫຼືວ່າລະເວັ້ນໃນການບັງຄັບໃຊ້ກົດໝາຍ, ກໍອາດຈະເຫັນວ່າການລະເມີດຊັບສິນທາງປັນຍາເປັນເລື່ອງປົກກະຕິ ແລະ ໃຜໆກໍສາມາດເຮັດໄດ້. ແລະ ທີ່ຜ່ານໄປກໍຈະເປັນຜົນກະທົບຄ່າວໆ, ວ່າຈະເປັນຜົນກະທົບຕໍ່ຜູ້ບໍລິໂພກ, ທຸລະກິດ ຫຼືວ່າຄວາມໝັ້ນຄົງຕ່າງໆ. ແລະ ຫຼາຍຄັ້ງເຮົາກໍມັກຈະພົບເຫັນສິນຄ້າປອມຢູ່ໃນ ສປປ ລາວ ໃນປັດຈຸບັນ, ບໍ່ວ່າຈະເປັນນ້ຳອັດລົມ, ແປ້ງນົວ, ໝີ່ປອມ ແລະ ອື່ນໆອີກຫຼາຍຢ່າງ. ເຖິງແມ່ນວ່າເຈົ້າໜ້າທີ່ທີ່ກ່ຽວຂ້ອງຈະມີການກວດສອບຢ່າງເຂັ້ມງວດ, ແຕ່ວ່າກໍຍັງມີການລັກລອບນຳເຂົ້າມາ ແລະ ການລັກລອບນຳເຂົ້າມານີ້ 100 ສ່ວນ 100 ວ່າຜະລິດຢູ່ນອກປະເທດ ແລະ ນຳເຂົ້າມາຂາຍຢູ່ໃນ ສປປ ລາວ. ແລະ ປະເທດທີ່ມັກໄດ້ຮັບສິນຄ້າປອມສ່ວນຫຼາຍກໍມັກຈະເປັນປະເທດທີ່ດ້ອຍພັດທະນາຫຼາຍກວ່າ, ເພາະວ່າປະເທດທີ່ດ້ອຍພັດທະນານີ້ ການບັງຄັບໃຊ້ກົດໝາຍຍັງຢ່ອນຍານ ແລ້ວກໍເພີກເສີຍຕໍ່ການກະທຳຄວາມຜິດເລັກໆນ້ອຍໆ ແລະ ປະເທດດ້ອຍພັດທະນາສ່ວນໃຫຍ່ ປະຊາຊົນກໍຈະມີອຳນາດຊື້ຕ່ຳ, ມັກຂອງຖືກ, ມັກສິນຄ້າທົດແທນ ເພາະວ່າບໍ່ຄ່ອຍມີເງິນວ່າຈັ່ງຊີ້ຊະ, ເສດຖະກິດບໍ່ຄ່ອຍດີ, ອັນໃດຖືກກໍຊື້ໄປ, ພໍໃຊ້ໄດ້ກໍໃຊ້ໄປ ແບບນີ້ນະ ແມ່ນບໍ່? ແຕ່ຖ້າຫາກວ່າເນາະ ມີການບລັອກສິນຄ້າປອມ ແລະ ນຳສິນຄ້າແທ້ເຂົ້າມາຂາຍນີ້ນະ, ປະຊາຊົນອາດຈະເອື້ອມບໍ່ເຖິງ ເພາະລາຄາມັນສູງ, ແຕ່ວ່າຕົ້ນທຶນ ຖືວ່າຈັ່ງໃດເນາະ, ກຳລັງຊື້ຢູ່ໃນປະເທດມັນຕ່ຳ ແລະ ລາຄາມັນສູງ, ເຮັດໃຫ້ເອົາມາກໍບໍ່ຄ່ອຍໄດ້ຂາຍດອກ, ຈະໄດ້ຂາຍກໍຕໍ່ເມື່ອລາຄາມັນຖືກ ຫຼືວ່າຢ່າງສິນຄ້າຈີນທີ່ເຮົາເຫັນໃນປັດຈຸບັນເນາະ ກຳລັງໄດ້ຮັບຄວາມນິຍົມຢູ່ໃນ ສປປ ລາວ ໃນປັດຈຸບັນ, ສ່ວນຫຼາຍກໍຈະໃຊ້ສິນຄ້າຈີນນັ້ນແຫຼະ. ແຕ່ກໍຢ່າງທີ່ເຮົາຮູ້ກັນຢູ່ ລາຄາຖືກ ຄຸນນະພາບມັນກໍບໍ່ໄດ້ດີສະເໝີໄປ. ແຕ່ແນວໃດກໍຕາມ, ເຖິງແມ່ນວ່າສິນຄ້າປອມຈະມີຢູ່ທົ່ວທຸກຫົນແຫ່ງໃນໂລກນີ້, ຂະບວນການປອມແປງສິນຄ້າທຸກມື້ນີ້ ມັນກໍແນບນຽນ ແລະ ກໍຍາກທີ່ຈະແຍກອອກກໍວ່າໄດ້. ແບບມັນຄືກັນເປະເລີຍນະ, ຖ້າບໍ່ຈຳແນກດີໆນີ້ ຄືຈະບໍ່ຮູ້, ແບບເບິ່ງຜິວເຜີນນີ້ບໍ່ຮູ້ດອກວ່າແມ່ນສິນຄ້າປອມເນາະ, ຈະແມ່ນສິນຄ້າແທ້ຫັ້ນແຫຼະ. ແຕ່ຖ້າສັງເກດເບິ່ງດີໆ ກໍຈະມີຈຸດແຕກຕ່າງຢູ່ທ່ານຜູ້ຊົມ. ຢ່າງເຊັ່ນ ໃນປັດຈຸບັນລາວເອງກໍຍັງມີການປອມແປງເງິນແມ່ນບໍ່, ທີ່ມີການອອກແຈ້ງການອອກມາ ໃບ 50 ພັນ ທີ່ວ່າມີການປອມແປງຫັ້ນນະ. ຖ້າຫາກວ່າເບິ່ງຜິວເຜີນກໍບໍ່ຮູ້ເລີຍວ່າເປັນໃບປອມເນາະ, ແຕ່ເຮົາສັງເກດເບິ່ງດີ, ຈັບເບິ່ງດີ, ຈັບເນື້ອມັນດີໆ ຈັ່ງຊິຮູ້ວ່າມັນເປັນສິນຄ້າປອມ. ແບບທຸກມື້ນີ້ມັນມີມາໃນຫຼາຍຮູບແບບຈັ່ງຊີ້ຊະ. ແລະ ວັນນີ້ເຮົາລອງມາເບິ່ງວ່າສາເຫດທີ່ເຮັດໃຫ້ຄົນຫັນມາຜະລິດສິນຄ້າປອມຫຼາຍຂຶ້ນນີ້ຍ້ອນຫຍັງເນາະ. ໜຶ່ງເລີຍນີ້ ເຮົາເບິ່ງວ່າການສ້າງແບຣນໃຫ້ເປັນທີ່ຮູ້ຈັກ ແລະ ຕິດຕະຫຼາດນີ້ມັນບໍ່ແມ່ນເລື່ອງງ່າຍໆ, ໃຊ້ງົບໃຊ້ເວລາແມ່ນບໍ່? ກ່ອນທີ່ຄົນຈະຮູ້ຈັກສິນຄ້າເຮົານີ້ນະ ມັນໃຊ້ເວລາດົນແຮງ ແລ້ວກໍອາດຈະຕີບໍ່ແຕກກໍເປັນໄປໄດ້, ຕີຕະຫຼາດບໍ່ແຕກນີ້ນະ ເປັນເລື່ອງທີ່ຍາກ. ແລະ ສອງກໍຄືວ່າການຜະລິດສິນຄ້າປອມມັນໃຊ້ຕົ້ນທຶນຕ່ຳ, ກຳໄລງາມ ແລະກະບໍ່ຕ້ອງຜ່ານມາດຕະຖານໃຫ້ຫຍຸ້ງຍາກຄືກັບສິນຄ້າແທ້, ບໍ່ຕ້ອງແລ່ນເອກະສົງເອກະສານ, ບໍ່ຕ້ອງຜ່ານ ອຍ ຫຍັງເລີຍ, ມີແຕ່ຜະລິດແລ້ວກໍຂາຍ, ຜະລິດແລ້ວກໍຂາຍ ແມ່ນບໍ່? ສະບາຍແບບນີ້ນະ, ບໍ່ແລ່ນເອກະສານ, ບໍ່ມີການກວດສອບທັງສິ້ນ. ແລ້ວກໍບໍ່ຕ້ອງດີ້ນລົນຫາກຸ່ມລູກຄ້າເອງ, ເພາະວ່າອາໄສຖານລູກຄ້າຂອງສິນຄ້າແທ້ເປັນບ່ອນຈຳໜ່າຍສິນຄ້າປອມ ແມ່ນບໍ່? ສະຫຼຸບສັ້ນໆກໍຄືວ່າຂະບວນການຜະລິດສິນຄ້າປອມນີ້ ມັນງ່າຍ, ມັນໄວ, ໃຊ້ຕົ້ນທຶນຕ່ຳ, ແຕ່ກຳໄລໂຄດງາມ. ສິນຄ້າປອມນີ້ສ່ຽງຢູ່ຢ່າງດຽວ ຄືສ່ຽງທີ່ຈະຖືກຈັບ ເພາະເປັນສິ່ງທີ່ຜິດກົດໝາຍ. ອັນນີ້ກໍນີ້ແຫຼະເນາະທ່ານຜູ້ຊົມ, ສາເຫດຫຼັກໆນະ. ລອງທ່ານຜູ້ຊົມມີຄວາມເຫັນອັນໃດກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ວ່າມີຄວາມເຫັນຄືກັນຫຼືບໍ່. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບຜູ້ບໍລິໂພກຄົນໃດກໍຕາມເນາະ ກໍຄວນລະມັດລະວັງໃນການໃຊ້ສິນຄ້າ, ບໍ່ວ່າຈະເປັນຄຣີມບຳລຸງຜິວ ຫຼືວ່າຫຍັງຕ່າງໆ, ເຊຣັມຫຍັງຕ່າງໆ ກໍມີການປອມແປງກັນຢ່າງຫຼວງຫຼາຍ. ຢ່າງເຊັ່ນ ສິນຄ້າແບຣນດັງນີ້ແຫຼະ ຄວນລະມັດລະວັງວ່າເປັນສິນຄ້າແທ້ຫຼືບໍ່, ເພາະວ່າຄົນທີ່ປອມແປງສິນຄ້າສ່ວນຫຼາຍກໍຈະປອມແປງສິນຄ້າດັງຫັ້ນແຫຼະ, ສິນຄ້າບໍ່ດັງເຂົາກໍບໍ່ປອມແປງດອກ ແມ່ນບໍ່? ອັນນີ້ກໍເຕືອນໆເອົາໄວ້ສຳລັບຜູ້ບໍລິໂພກຄືເຮົານີ້ນະ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ ລົດຊາດດີ ກິ່ນຫອມ ກິນງ່າຍ.